ໂອ້ ນາຂອງເພິ່ນນີ້ມີເຄິ່ງໜຶ່ງແຫ້ງ ເຄິ່ງໜຶ່ງນ້ຳເດ້ພີ່ນ້ອງເອີຍ. ເອົາ ດຽວຂ້າພະເຈົ້າຈະພາຕິດຕາມການໄຖຂອງເພິ່ນກັບບ່າວວີທີແດນລາວ ພີ່ນ້ອງເອີຍ. ລະຫວ່າງເຄິ່ງໜຶ່ງມີນ້ຳ ເຄິ່ງໜຶ່ງຂ້າງໂຄກນີ້ ຈະໄຖໄດ້ງາມບໍ່? ຢູ່ໃນຊ່ວງລະຫວ່າງກຳລັງປ່ອຍນ້ຳເຂົ້າ ພີ່ນ້ອງເອີຍ. ນ້ຳກໍເລີຍບໍ່ທັນໄດ້ທົ່ວເຖິງປານໃດ. ຈຸດນີ້ກໍຄືຢູ່ໃນຊ່ວງລະຫວ່າງຄອງສອງ ຢູ່ເຂດທົ່ງຮາບຄືກັນ. ສຳລັບລະດູນາແຊງ ປີ 2025 ສົ່ງທ້າຍປີຄືກັນພີ່ນ້ອງເອີຍ. ສຳລັບຄລິບວິດີໂອນີ້ເນາະ ເປັນລະດູນາປັງ ສປປ ລາວ ພີ່ນ້ອງ. ເອົາບັນຍາກາດການໄຖນາ ຫຼັງຈາກເພິ່ນໄຖແບບນີ້ແລ້ວ ເພິ່ນກໍຈະທຳການປັ່ນ ແຕ່ວ່າຈຸດນີ້ຄິດວ່າຂອງເພິ່ນນີ້ໜ້າຈະເປັນແບບເອົາລົດມາດຳນະພີ່ນ້ອງ. ເອົາລົດມາດຳ ຫຼືວ່າຫວ່ານກໍຍັງບໍ່ແນ່ໃຈ ດຽວຕິດຕາມເພິ່ນອີກເທື່ອໜຶ່ງກ່ອນ. ໂອ້ ດິນພີ່ນ້ອງເອີຍ ດິນດີຈຸດນີ້ນະ. ເຈີກັນອີກຄືເກົ່າລະພີ່ນ້ອງເອີຍ ກັບໄອ້ເຈົ້າ Power Trac ຄັນນີ້ນີ້ເນາະ ມາຈາກ Made in China. ຮູ້ສຶກວ່າຈະເຫັນຢູ່ແຕ່ ມີແຕ່ຄັນດຽວພີ່ນ້ອງ ສຳລັບລົດຄັນນີ້ນີ້ ໄອ້ໂຕທີ່ວ່າດຸມຢາງໃຫຍ່ໆນີ້ລະປະ. ເອົາ ເຮົາມາຍ່າງຕາມຫຼັງເພິ່ນອີກຈັກໄລຍະໜຶ່ງກ່ອນ ຄືວ່າໄຖໄດ້ຢ່າງສວຍງາມ ໄປແບບສະບາຍໆ ບໍ່ໄດ້ເລັ່ງຣີບເລີຍ. ໄຖໄດ້ຢ່າງສວຍງາມ ກ່ອນຊິໄຖນີ້ກໍເປັນລະບຽບຮຽບຮ້ອຍ. ນາລຽບສ່ຳໃດ ກ່ອນຊິໄຖກໍລຽບໄປສ່ຳນັ້ນຫັ້ນລະຫວາ. ເພິ່ນວາງລະດັບ ບໍ່ວ່າຈະເປັນທາງໜ້າ ຫຼື ທາງຫຼັງຄັດທ້າຍ ກະຕັ້ງລະດັບໄຖໄດ້ຢ່າງສວຍງາມ. ຕ່າງແຕ່ວ່າຫາກໄປແບບທຳມະຊາດ ທຳມະຊາດເລີຍເນາະ ບໍ່ໄດ້ເລັ່ງຣີບ. ສຳລັບໂຊເຟີເຮົານີ້ກະໄວກາງຄົນແດ່ໜ້ອຍໜຶ່ງເນາະ ບໍ່ຄືໄວລຸ້ນ ເຈົ້າຂອງລົດ ເຈົ້າຂອງນາ. ໂອ້ ງາມພີ່ນ້ອງເອີຍ. ສັງເກດເບິ່ງກ່ອນຊິໄຖ ມາເຖິງຈຸດນີ້ກໍເລີ່ມສັງເກດເຫັນແລ້ວ ເລີ່ມຈະໝົດນ້ຳແລ້ວພີ່ນ້ອງ. ເພິ່ນກຳລັງປ່ອຍນ້ຳເຂົ້າມາ. ເອົາ ມາເບິ່ງຈຸດນີ້ ນາຢາກແຫ້ງໆ ຊຸ່ມໆ ວ່າເພິ່ນຈະເຂົ້າໄດ້ດີບໍ່. ໂອ້ ຄັກແທ້ລະເຮີ. ໂອ້ ດິນໄງ່ທວນໆ ມາລົງໂຄງເຄງ ຂີ້ດິນແຕກເຫີບພຸ້ນນະພີ່ນ້ອງເອີຍ. ແຕ່ວ່າເພິ່ນກະເອົາໄຖຂູດໆເອົາໄປ ຖືວ່າກິນໄດ້ຢ່າງສະໝ່ຳສະເໝີ. ສຳລັບໄຖເພິ່ນຈະມີຢູ່ຫົກຈານພີ່ນ້ອງ ຫົກຜານ. ສຳລັບໄອ້ເຈົ້າ Vortex ໄອ້ Power Trac ນີ້ເນາະ. ໂອ້ ໄຖນາແຫ້ງກັນໄດ້ຢ່າງສວຍງາມ ລົງນ້ຳກໍໄປໄດ້ຢ່າງສວຍງາມ. ຢູ່ໃນລະດັບດຽວກັນເລີຍ. ເບິ່ງກ່ອນຊິໄຖເພິ່ນແດ່. ອາຍາ ແລ່ນພວດພຸດໄປເລີຍ. ແລະ ຈັງຫວະເຕັກນິກຂອງເພິ່ນນີ້ກໍຈະຕີໂຄ້ງເຂົ້າມາເອົາອີກແລ້ວໃໝ່ ຈະເປັນລັກສະນະນີ້ເນາະ. ສຳລັບການເຕັກນິກການໄຖຂອງເພິ່ນ ຢູ່ໃນພື້ນທີ່ຂອງບ້ານແກ້ງໄຄ ພີ່ນ້ອງເອີຍ ເມືອງໄຊທານີ. ມາຕິດຕາມຮັບຊົມ ຍ່າງກັບຄືນອີກບາດໜຶ່ງກ່ອນພີ່ນ້ອງເອີຍ. ຂີ້ດິນແຫ້ງແບບນີ້ນີ້ນະ ປົກກະຕິແລ້ວກໍຢູ່ໃນລາຄາ 500,000 ກີບພີ່ນ້ອງ ຢູ່ທາງໃດທາງປັ່ນ ຢູ່ໃນລາຄາດຽວກັນ ໃນລະຫວ່າງນາປີ ຫຼືວ່ານາແຊງ. ເວົ້າເລື່ອງລາຄາ ຄ່າບໍລິການ ເວົ້າກັນ ເວົ້າສູ່ຟັງພີ່ນ້ອງ. ເບິ່ງໄອ້ Power Trac ນະພີ່ນ້ອງ ໂອ້ ຕີນເພິ່ນຫັ້ນນະ ໂອ້ຍ ເອົາຂະໜາດຂີ້ດິນແຫ້ງໆນະ ຍັງອັນດຸມໆໆໄປນຳດິນເລີຍແມະ ຕີນນັ້ນນະ ລູກດຸມເພິ່ນໃຫຍ່ອີ່ຫຼີ ສຳລັບລຸ້ນນີ້ນີ້. ມາເຖິງຈັງຫວະນີ້ ຕອນນີ້ກໍຊຸ່ມໆແລ້ວ. ບ່ອນໃດຊຸ່ມໆແບບຊີ້ນີ້ກໍໄປໄດ້ຢ່າງງ່າຍດາຍ. ອາດຈະລຳບາກແດ່ແຕ່ຊ່ວງມັນແຫ້ງ ແຕ່ວ່າມັນກໍບໍ່ຫຼາຍ ຈຸດທີ່ວ່າມັນແຫ້ງຫັ້ນເນາະ. ໂອ້ ພໍດີເລີຍກັບອັນເຟືອງລົດກ່ຽວເພິ່ນອັນຢາຍໄວ້ໃຫ້ ແລ້ວກໍໄຖກົບ ງາມປານຫຍັງ. ເອົາບັນຍາກາດທົ່ງໄຮ່ທົ່ງນາມາໃຫ້ຮັບຊົມອີກຄືເກົ່າພີ່ນ້ອງ. ໂອ້ໂທ້ ຈຸດນີ້ ຂວຍໜູຕົວນີ້ນະ ຢູ່ໃນພື້ນທີ່ເຂດນາທົ່ງຮາບນີ້ ຖືວ່າເພິ່ນບໍ່ມີການຍົກເວັ້ນ ຫຼືວ່າປ່ອຍວາງເລີຍພີ່ນ້ອງເອີຍ ສຳລັບການເຮັດນາ ປີໜຶ່ງເຮັດນາສອງເທື່ອເນາະ ສຳລັບຢູ່ໃນຂອບເຂດນີ້ເນາະ. ໂອ້ ເບິ່ງແມ່ ລູກຢາງພີ່ນ້ອງ ຕີນໜ້າຕີນຫຼັງເພິ່ນ ສຸດຍອດເລີຍ. ລູກຢາງເພິ່ນດີອີ່ຫຼີ. ເອົາ ຍົກຂຶ້ນ ໄປ ຖອຍຕັ້ງລຳໃໝ່ ບາດນີ້ ໂຊເຟີອາວຸໂສພີ່ນ້ອງເອີຍ. ໄປແບບທຳມະທຳໂມ ໂຊເຟີນີ້ ໄປ ນັ່ງລົດໄຖເລ່ນໆໄປແຫຼະ. ບັນຍາກາດຕອນແລງພີ່ນ້ອງ ຊ່ວງບ່າຍ ຄ້າຍແລງປະມານ 3 ໂມງ ບ່າຍ 3 ໂມງ 3 4 ໂມງແລ້ວໃນເວລານີ້ເນາະ. ເອົາ ຍ່າງຄຽງຂ້າງເພິ່ນກ່ອນພີ່ນ້ອງ ອາໄສວ່າຈັບຂຽດໄປນຳ ເພາະວ່າຮູ້ສຶກວ່າເຫັນໂຕຂຽດມັນເຕັ້ນໄປເຕັ້ນມາຢູ່ເນາະ. ໃສ່ລະ ແບບ ຟັງແຕ່ໄລ່ຈັບຂຽດຢູ່ ເລີຍນຳລົດໄຖບໍ່ທັນຊ້ຳ ໄລ່ຈັບຂຽດເມື່ອກີ້ນີ້ພີ່ນ້ອງ ຂຽດຫຼາຍແທ້ວ່າ. ດຽວເບິ່ງດິນເພິ່ນລະແຕກເຫີບພຸ້ນນະ ເພາະມັນແຫ້ງ ມັນແຫ້ງ ແຕ່ວ່າເວລາຖືກນ້ຳ ເພິ່ນປ່ອຍນ້ຳມາແລ້ວ ໂອ້ ນິ້ມເລີຍ ອ່ອນອ້ວຍຊ່ວຍເລີຍ. ເບິ່ງແມ່ ກ່ອນຊິໄຖ ຫຼັງຈາກນັ້ນເພິ່ນກໍຈະປ່ອຍນ້ຳເຂົ້າມາ ປ່ອຍນ້ຳເຂົ້າມາໃສ່ ແລ້ວກໍປັ່ນແຫຼະບາດນີ້. ຫຼັງຈາກປັ່ນແລ້ວກໍເອົາລົດມາຫວ່ານ ຫຼືວ່າລົດມາດຳ ແຕ່ຄິດວ່າໜ້າຈະດຳ ເອົາລົດມາດຳຫຼາຍກວ່າພີ່ນ້ອງເອີຍ. ແລ້ວນອກຈາກນີ້ພາຍໃນປະມານອາທິດເສດໆນີ້ແຫຼະ ຂ້າພະເຈົ້າຈະເອົາບັນຍາກາດການດຳນາຂອງເພິ່ນມາໃຫ້ທຸກທ່ານຕິດຕາມຮັບຊົມ. ມັນເປັນລົດດຳນາແບບນັ່ງຂັບພີ່ນ້ອງ ຫົກແຖວ. ຂ້າພະເຈົ້າເຄີຍຖ່າຍລົງໄປເທື່ອໜຶ່ງ ແຕ່ວ່າມັນຢູ່ໃນຊ່ວງລະຫວ່າງນາ ຊ່ວງລະຫວ່າງນາແຊງ ອີກເທື່ອໜຶ່ງ ຈະເອົາບັນຍາກາດການດຳຂອງເພິ່ນໃຫ້ເບິ່ງອີກເທື່ອໜຶ່ງ. ສຳລັບເຄື່ອງອຸປະກອນການກະເສດ ເປັນລົດດຳນາຂອງຄູໂບຕ້າເນາະ ແຕ່ວ່າເປັນລົດຂອງມາຈາກຍີ່ປຸ່ນເນາະ Made in Japan ພຸ້ນແຫຼະ ຈະເຂົ້າມາບໍລິການຢູ່ທົ່ງນາທົ່ງຮາບນີ້. ແຕ່ວ່າຊ່ວງໃນເວລານີ້ເພິ່ນກຳລັງເພາະຊຳກ້າຢູ່ພີ່ນ້ອງ. ເຂົ້າກ້າເພິ່ນບໍ່ທັນໄດ້ຮອດກຳນົດຫັ້ນລະຫວາເນາະ ຍັງອ່ອນຢູ່. ໂອ້ ໄຖຢາງໄດ້ສວຍງາມເລີຍເນາະ ກະກວ້າງເດ້ພີ່ນ້ອງເອີຍ. ດຽວເບິ່ງນີ້ບໍ່ແມ່ນນ້ອຍເດ້ ສຸດຫູສຸດຕາກໍວ່າໄດ້ແຫຼະ ພື້ນທີ່ຂອງເຂດທົ່ງຮາບນີ້ເນາະ. ກ່ຽວກັບຄອງຊົນລະປະທານ ເພິ່ນໄດ້ສະດວກຫັ້ນນະ ເວົ້າງ່າຍໆຄືນ້ຳບໍ່ຂາດ. ຖ້າຫາກວ່າທ່ານໃດໄດ້ມາເຮັດນາໃນຈຸດພື້ນທີ່ຂອງເຂດທົ່ງຮາບນີ້ ຖືວ່າອຸດົມສົມບູນ ດິນດີນ້ຳດີ. ຊ່ວງນີ້ຕັ້ງລຳໄປໃໝ່ອີກ ຄິດວ່າໜ້າຈະໄປອີກຖ້ຽວໜຶ່ງ ຫຼືໄປກັບນີ້ອາດຈະສຳເລັດ ເພາະວ່າຍັງຢູ່ບໍ່ຫຼາຍເນາະ. ເອົາ ມາຍ່າງນຳສົ່ງທ້າຍອີກແປັບໜຶ່ງກ່ອນພີ່ນ້ອງ. ຊ່ວງນີ້ອາດຈະລົງຄລິບສະຫຼັບກັນພີ່ນ້ອງເອີຍ ບໍ່ວ່າຊິເປັນງານເທດສະການບຸນກິນຈຽງແດ່ ວຽກນຳໄຮ່ນຳນາທີ່ແດ່ຊີ້ນະ ຫຼືວ່າສະຖານທີ່ທ່ອງທ່ຽວຕ່າງໆ ຫຼືວ່າສວນດອກໄມ້ຈັ່ງຊີ້ນະ ຢູ່ໃນຊ່ວງລະຫວ່າງສົ່ງທ້າຍປີ 2025 ນີ້ເນາະພີ່ນ້ອງເອີຍ. ສະຫຼັບກັບປ່ຽນໄປ ເພື່ອສ້າງບັນຍາກາດໄປໃຫ້ທຸກທ່ານໄດ້ຕິດຕາມຮັບຊົມຫຼາຍແບບຫຼາຍສະໄຕ ບໍ່ວ່າຊິເປັນການພັດທະນາຖະໜົນຫົນທາງ ເທທາງເບຕົງຕ່າງໆຫັ້ນເນາະ. ຂ້າພະເຈົ້າຈະໄປແບບທີ່ຕາມເທດສະການຕ່າງໆ ລະດູການຕ່າງໆ ວ່າຊັ້ນຕໍ່ໄປ. ຮອດນາກໍລົງນາ ຮອດທ່ຽວກໍໄປທ່ຽວ ຮອດບຸນກໍເອົາບັນຍາກາດບຸນຂອງ ສປປ ລາວ ເພື່ອນບ້ານລາວເຮົາ ໃຫ້ຕິດຕາມຮັບຊົມໄປນຳແຕ່ລະຊ່ວງ ແຕ່ລະຊ່ວງ ພີ່ນ້ອງເອີຍ. ໂອ້ ລາວຕັ້ງລະດັບໄຖໄດ້ພໍດີເປະເລີຍເນາະ ກ່ອນຊິໄຖກະງາມ ບໍ່ຕ່ຳບໍ່ສູງວ່າຊັ້ນຕໍ່ໄປ. ຈຸດທີ່ວ່າມັນແຫ້ງນີ້ ບາງເທື່ອບາງອັນກໍອາດຈະເຂົ້າຄູດໆໄປແດ່ ແຕ່ວ່າກໍບໍ່ມີບັນຫາ ເວລານ້ຳມາກໍໂຣຕາຣີມາປັ່ນກໍງາມຄືກັນວ່າຊັ້ນຕໍ່ໄປ. ປັ້ນໄດ້ຢ່າງງ່າຍດາຍຢູ່ ເພາະວ່າດິນຈຸດນີ້ມັນອ່ອນ. ລົດຄັນນີ້ມາຈາກປະເທດຈີນພີ່ນ້ອງເອີຍ ເຄີຍສອບຖາມເພິ່ນຢູ່ ເພິ່ນວ່າຍີ່ຫໍ້ Powertech ວ່າຊັ້ນເດ້. ຂັບເຄື່ອນສີ່ລໍ້ ສັງເກດດຸມດ່າງ ແຕ່ວ່າໃບດຸດນີ້ຈະບໍ່ມີ ເພິ່ນໃຊ້ເຫຼັກຖ່ວງເອົາທາງດ້ານໜ້າ. ໂອ້ ປະທັບໃຈແຕ່ລູກຢາງເພິ່ນນີ້ແຫຼະພີ່ນ້ອງ ເຫັນເທື່ອໃດກໍ ໂອ້ ອົດເບິ່ງບໍ່ໄດ້ ງາມ ມັນດຸມມັນໃຫຍ່. ຫຼັງຈາກນັ້ນລະເພິ່ນກໍຈະຊ້ອນຄັນເປັນຂັ້ນຕອນສຸດທ້າຍ. ເພາະວ່າເຮົາສັງເກດເບິ່ງອັນຄັນນາເພິ່ນບໍ່ທັນໄດ້ຊ້ອນນະ ບໍ່ທັນໄດ້ແຫະຄັນນາວ່າຊັ້ນຕໍ່ໄປ. ດຽວເຮົາເບິ່ງບັນຍາກາດການຊ້ອນຄັນຂອງເພິ່ນພີ່ນ້ອງ ຄິດວ່າໜ້າຈະງ່າຍດາຍຢູ່. ນີ້ ມາເຖິງຈຸດມີນ້ຳນີ້ແຮ່ງສຳບາຍແລ້ວ. ລາວຈະບໍ່ເນັ້ນເອົາໃກ້ຄັນນາຫຼາຍດອກ ຄິດວ່າ ເພາະວ່າຢ້ານນ້ຳມັນຊຶມ ຢ້ານນ້ຳມັນຮົ່ວນຳຄັນນາວ່າຊັ້ນຕໍ່ໄປ. ເອົາແບບໃຫ້ມັນຫ່າງໆຄັນນາໄວ້ໜ້ອຍໜຶ່ງ. ລາວໃສ່ແບບຊະນິດທີ່ວ່າຊ້ອນຄັນຕາມຫຼັງ ສຳລັບຂອງລາວນີ້ເນາະ ເດ້ ກໍໄປໄດ້ຢ່າງສວຍງາມ ພໍດີເລີຍເນາະ ຮັກສາຄັນນາ ລາວຢ້ານຄັນນາກິວ. ຄັນວ່າເຮົາໃກ້ຄັນນາຫຼາຍນີ້ ເຮັດໃຫ້ຄັນນາຈະມີບັນຫາໄດ້ຄືກັນເດ້ພີ່ນ້ອງ ອາດຈະເຮັດໃຫ້ມັນຮົ່ວມັນຊຶມໄດ້ງ່າຍວ່າຊັ້ນຕໍ່ໄປ. ເຮັດໃຫ້ຕີນຄັນນາໃຫຍ່ໆ ຮັກສາຕີນຄັນນາໄວ້ໃຫ້ມັນໃຫຍ່ໆວ່າຊັ້ນຕໍ່ໄປ. ໂອ້ ສຸດຍອດເລີຍ. ໂອ້ ຕໍ່ມາເພິ່ນລະມາລົງໄຮ່ໃໝ່ເລີຍຕົວນີ້ນະ ຄິດວ່າແຕ່ລາວຊິເຊົາ ບໍ່ແມ່ນ ລາວມາຕໍ່ໄຮ່ນີ້ເລີຍ. ແຕ່ວ່າສັງເກດເບິ່ງນາມັນຍັງແຫ້ງຢູ່ພີ່ນ້ອງ. ໂອ້ ຂີ້ດິນໄງ່ງ່ອງໜ້ອຍໜຶ່ງ. ແຕ່ວ່າລາວຫາກຄ່ອຍໄປຄ່ອຍມາ ບໍ່ໄດ້ໄປໄວ. ໂອ້ ແຕ່ວ່າດິນແຫ້ງກໍໄຖງ່າຍນີ້ແຫຼະພີ່ນ້ອງ ເບິ່ງໄໝ ຟຸຍຢູ່ເດ້ລະ. ດຽວເບິ່ງໃຫ້ລາວຍ່າງ ແລ່ນກັບມາອີກຖ້ຽວນີ້ກ່ອນ ເພາະວ່າມັນຢາກຊ້ອນ ຍ້ອນແສງໄປທາງນັ້ນມື້ກີ້ນີ້ເນາະ. ມາທາງດ້ານຫົວງານເບິ່ງນີ້ກໍຊຸ່ມຢູ່ໜ້ອຍໜຶ່ງ ບໍ່ໄດ້ຊຸ່ມຫຼາຍເນາະ. ນ້ຳກຳລັງເຂົ້າມາ ພໍຂີ້ກຽດແລ້ວແຫຼະ. ໂອ້ ສຳຄັນປັບວ່າ. ໂອ້ ເຂົ້າຮົ່ມກ່ອນໜ້ອຍໜຶ່ງ ແປັບໜຶ່ງພີ່ນ້ອງ ເບິ່ງວ່າລາວຊິໄຖຕໍ່ບໍ່ ຫຼືວ່າຈະພໍສ່ຳນີ້. ເພາະວ່າຮູ້ສຶກວ່າຈະບໍ່ມີນ້ຳເລີຍ ມີຢູ່ແຕ່ແກ່ດຽວໜ້ອຍໜຶ່ງ. ກາຍນັ້ນກໍແມ່ນແຫ້ງ ແຫ້ງຫຼາຍກວ່າມີນ້ຳວ່າຊັ້ນຕໍ່ໄປ. ແຕ່ວ່າໃຄແຕ່ວ່າມັນຍັງຊຸ່ມໆ ເບິ່ງ ຄິດວ່າໜ້າຈະໄຖອີກແທ້ໆ ໄປລະ. ເອົາ ເບິ່ງເພິ່ນອີກແປັບໜຶ່ງກ່ອນພີ່ນ້ອງເອີຍ. ລັກສະນະນີ້ເພິ່ນຈະຕີກັບລັກສະນະໃດ? ສຳລັບການເຮັດນາຂອງເພິ່ນນີ້ກໍ 10-20 ປີກໍວ່າໄດ້ແລ້ວເດ້. ສຳລັບອາວຸໂສຂອງອັນອ້າຍແອເນາະ ລາວຊື່ແອ. ຢູ່ກັບທົ່ງຮາບນີ້ມາເປັນເວລາ 20-30 ປີແລ້ວກໍວ່າໄດ້ ກັບລົດກັບລາ ກັບການກະເສດ ການເຮັດໄຮ່ເຮັດນານີ້ແຫຼະເນາະ. ໄປ ຍ່າງຕາມຫຼັງເພິ່ນກໍໄດ້ສັງເກດໂຕຂຽດໄປນຳພີ່ນ້ອງ. ບໍ່ມີດອກກົບຫັ້ນນະ ຄືຊິມີແຕ່ໂຕຂຽດນ້ອຍໆນີ້ແຫຼະ ຂຽດໂມ້. ບາງເທື່ອພໍໄດ້ໄປປົ່ນຊັ້ນດອກຫວາ ຕອນແລງ. ເອົາ ຮອບນີ້ເພິ່ນຈະບໍ່ໄປອັນແລວເກົ່າເດ້ ເພິ່ນຈະໄປແລວໃໝ່ເພື່ອໄຖ ຕີຄືນເລີຍ. ອາດຈະມີຮາມແດ່ເປັນບາງຈຸດ ແຕ່ວ່າເລັກໆນ້ອຍໆເນາະ. ໂອ້ ແລ່ນນຳພີ່ນ້ອງເອີຍ ແລ່ນຕາມຫຼັງເພິ່ນ. ມົວແຕ່ໄປຊອກໂຕຂຽດຢູ່. ມາເຖິງຈຸດນີ້ແຫ້ງ ຂີ້ດິນໄງ່ທຸນທວນໜ້ອຍໜຶ່ງວ່າ. ໂອ້ ໄຖງ່າຍ ໄຖງ່າຍພີ່ນ້ອງ. ສປປ ລາວ ລົດກໍບໍ່ມີຫຼາຍພໍປານໃດດອກ ຢູ່ໃນພື້ນທີ່ນີ້ເນາະ ລົດຍັງມີໜ້ອຍ. ສຳລັບຄ່າບໍລິການຄ່າໄຖທົ່ວໄປ ນອກຈາກຂອງລາວນີ້ໄປຜູ້ອື່ນນີ້ກໍໄລ່ໜຶ່ງ 500,000 ກີບ ເປັນເງິນໄທກໍປະມານ 700 ກວ່າບາດ. ສະເພາະຄ່າບໍລິການຕໍ່ໜຶ່ງໄລ່ຫັ້ນນະ ປະມານ 730 ບາດ ປະມານນັ້ນເນາະພີ່ນ້ອງ. ກໍຂໍຂອບໃຈທຸກທ່ານທີ່ໃຫ້ການຕິດຕາມ ແລະ ຮັບຊົມດ້ວຍດີ. ເອົາໄວ້ຕິດຕາມໃນຄລິບຕໍ່ໄປພີ່ນ້ອງ ຈະເປັນເລື່ອງລາວໃນນັ້ນ ດຽວຕິດຕາມກັນອີກເທື່ອໜຶ່ງ. ຈະເອົາບັນຍາກາດຢູ່ທາງບ້ານພີ່ເມືອງນ້ອງ ຫຼືວ່າທາງເພື່ອນບ້ານ ສປປ ລາວ ມາໃຫ້ທຸກທ່ານຕິດຕາມ ແລະ ຮັບຊົມໄປນຳ ທຸກຊ່ວງລະດູການກໍວ່າໄດ້ເນາະ. ເອົາ ສຳລັບຄລິບນີ້ຂອບໃຈ ສະບາຍດີ.